ເວລາ 5-6 ໂມງແລງ ວັວຄວາຍກຳລັງເຂົ້າແຫຼ່ງ ແກວ່ງຫາງໄລ່ຍຸງໃນຄອກ ສ່ວນຕົວຂອງເຮົາມາຮັບຈ້າງເຂົາຢູ່ເມືອງບາງກອກ ມານອນໄລ່ຍຸງໃນຕຣອກ ຂາຍແຮງສູ້ແບບວັນຕໍ່ວັນ. ປານນີ້ບ້ານເຮົາ ກິນເຂົ້າແລງຮ່ວມພາມ່ວນໃຈ ຈ້ຳປົ່ນປາເຂັງແມ່ໄຂ່ ລວກຍອດຜັກໄຊຂ້າງບ້ານ ມາເດີກິນເຂົ້າ ສຽງຍາຍເຖົ້າເອີ້ນເອົາລູກຫຼານ ແຕ່ເຮົາຫຼາຍປີທີ່ຜ່ານ ວິ່ງໄລ່ຄວາມຝັນຕໍ່ໄປ. ພໍ່ແມ່ ຫຼັງຈາກທີ່ເຮົາໄປເບິ່ງນ້ຳສ້າງມາເມື່ອກີ້ນີ້ແລ້ວ ເຮົາຊິມາເບິ່ງກອກນ້ຳນີ້ ນີ້ເຫັນບໍ່ ໄຫຼຈາກໆເລີຍ ແຕ່ວ່າເປີດຫຼາຍກະກົງເຕີກະຂຶ້ນເນາະ ເພິ່ນກະຊິມີກົງເຕີນ້ຳໜ້ອຍໜຶ່ງ. ໂອເຄ ກັບມາຫຼິ້ນນຳ ສະບາຍດີລະ ອີກຄັ້ງໜຶ່ງ ສະບາຍດີຈ້າ. ໂອ້ ເມື່ອກີ້ນີ້ວ່າແນວໃດເກາະ ຊື່ແນວໃດເກາະ? ຊື່ຂວັນ. ຊື່ຂວັນ. ໂດຍ. ຂວັນແພງ ຂວັນໃຈ ຮະ? ແລ້ວແຕ່ຊື່ເລີຍ ແລ້ວແຕ່ຊື່ ແລ້ວແຕ່ອ້າຍເລີຍຊະ. ດຽວອ້າຍແນະນຳຕົວເອງກ່ອນ ອ້າຍຊື່ຕຽງຄຳ ຕຽງຄຳນາກາຍ. ແນະນຳໃຫ້ນ້ອງຮູ້ກ່ອນຈັກໜ້ອຍ ນ້ອງຊິບໍ່ຮູ້. ອ້າຍຢູ່ນາກາຍເດີ. ແມ່ນ ອ້າຍຢູ່ນາກາຍເລີຍ. ນ້ອງຢູ່ໃສ? ນ້ອງກໍຢູ່ນີ້ເລີຍ. ຈັກຄົນກໍຢູ່ເຮືອນເຈົ້າລະ? ຫ້າຄົນ ຫົກ ເຈັດ ເດັກນ້ອຍສາມຄົນ. ດຽວນັບກັນເດີ ໜຶ່ງ ສອງ ເຮົາຢູ່ໜຶ່ງຄົນ ສອງ ສາມ ສີ່ ຫ້າ ຫົກ ເຈັດ. ມີເຮົາ ແລ້ວກໍອ້າຍ ອ້າຍເຂີຍ ແລ້ວກໍມີເອື້ອຍ ແລ້ວກໍມີພໍ່ ມີແມ່ ແລ້ວກໍມີຫຼານອີກສາມຄົນ. ໂອ້ ຄອບຄົວໃຫຍ່ເດ້ນີ້ເນາະ. ອໍ ອັນນີ້ກໍຍັງມາບໍ່ຄົບ ຍັງມາບໍ່ຄົບອີກ. ຖ້າຄັນມາຄົບເດຈັກຄົນ? 21 ຄົນ. ໂອ້ ພີ່ນ້ອງເອີຍ ຖ້າຄອບຄົວນ້ອງຂວັນນີ້ ຖ້າຢູ່ຄົບນີ້ຄື 21 ຄົນເລີຍ. ແລ້ວແຕ່ລະຄົນນີ້ແບ່ງໜ້າທີ່ກັນເຮັດວຽກຈັ່ງໃດ? ຢູ່ຫຼາຍຄົນປານນີ້. ບາງຄົນກໍອອກເຮືອນ ບາງຄົນກໍອອກເຮືອນແລ້ວ ໄປເຮັດວຽກ. ແລ້ວໄປໃສອີກ? ແລ້ວກໍໄປຢູ່ຄ້າຍ ເປັນທະຫານ. ເຮົາເປັນທະຫານແດ່. ໂດຍ. ອໍ ແລ້ວນ້ອງໄດ້ເຮັດຫຍັງຢູ່ເຮືອນ? ຢູ່ເຮືອນ ເພາະວ່າຫາກໍເສັງຮຽນແລ້ວ. ເອົ້າ ຮຽນຢູ່ຫ້ອງໃດ? ຢູ່ ມ.5. ມ.5 ຊິຂຶ້ນ ມ.6 ແລ້ວ. ໂອ້ ຊິຮອດ ມ.6 ແລ້ວເນາະ. ໂດຍ. ອໍ ສະແດງວ່າເສັງຈົບ ມ.5 ໂດຍ. ແລ້ວປີໜ້າຄື ມ.6. ໂດຍ. ເອົາ ນ້ອງຍັງເປັນນັກຮຽນຢູ່. ໂອ້ ຕັ້ງໃຈຮຽນ ເກັ່ງໆ. ປີນີ້ບໍ່ໄດ້ເສັງ ບໍ່ໄດ້ເສັງແລ້ວຜ່ານເລີຍ. ວ້າຍ ເຮັດແນວໃດຈັ່ງວ່າບໍ່ໃຫ້ເຮັດຈົນ ໄປຮຽນແນວໃດຈົນຕົວເອງບໍ່ໄດ້ເສັງ. ໂອ້ຍ ບັກເຂົາເຈົ້າລະວ່າເສັງພໍຊິໄດ້ຂຶ້ນກໍພໍແຮງ ເຈົ້າ ເພາະວ່າຮຽນໄປຊື່ໆ ລະບໍ່ໄດ້ເສັງເລີຍ. ໜ້າຈະໄປໂຮງຮຽນຊ້າ ອາຈານຂີ້ຄ້ານເຫັນລະ. ໂອ້ ຮຽນເກັ່ງ ຖືວ່າແບບວ່ານ້ອງໆເພິ່ນຮຽນເກັ່ງ ຜູ້ໃດທີ່ຮຽນເກັ່ງ ຖ້າສົມທຽບ ລວບລວມ ຄືຮຽນປະຈຳຊັ້ນເນາະ ບໍ່ແມ່ນຈົບຊັ້ນ ຮຽນແບບວ່າຊັ້ນ ມ.1 ມ.2 ມ.3 ມ.5 ມ.6 ແບບຊີ້ນະ. ຖ້າວ່ານ້ອງຄົນໃດທີ່ວ່າຮຽນປະຈຳເດືອນເນາະ ຄະແນນປະຈຳເດືອນດີນະ ກໍຊິໄດ້ຂຶ້ນເລີຍ ປະມານນັ້ນແມ່ນບໍ່? ເມື່ອຕອນອ້າຍຮຽນຄືບໍ່ມີແບບຊີ້ແດ່ວະ? ຕອນອ້າຍຮຽນນີ້ເຈົ້າຊິເກັ່ງບໍ່ເກັ່ງກໍຄືໄດ້ເສັງໄດ໋. ບໍ່ແມ່ນອ້າຍມັກໄປຫາຜູ້ສາວບໍ່? ເນາະ ວ້າຍ ແຕ່ກ່ອນອ້າຍບໍ່ເຄີຍລົມສາວ ລົມສາວບໍ່ເປັນ. ມີແຕ່ຮຽນຢ່າງດຽວ. ບໍ່ແມ່ນບໍ່ລະ ບໍ່ແມ່ນ ແມ່ນ ແຕ່ວ່າຄືວ່າລະ ໃນຊ່ວງນີ້ລະ ເຂົາເຈົ້າກະແບບວ່າລວບລວມຄະແນນ ແລ້ວລະກະເອົາຄະແນນນັ້ນມາສະເລ່ຍ ມາລວມກັນແລ້ວຫານສະເລ່ຍ ຖ້າວ່າຄະແນນບໍ່ຫຼຸດເທົ່າໃດ ເພິ່ນຈັ່ງໃຫ້ຂຶ້ນເລີຍ. ແມ່ນຈະທີໜຶ່ງຫາທີຫ້າບໍ່? ອໍ ໂອ້ ເພິ່ນນະໂຍບາຍຄົນທີ່ຮຽນເກັ່ງອັນດັບໜຶ່ງຫາອັນດັບຫ້າ. ໂດຍ. ແລ້ວບໍ່ໃຫ້ເສັງເລີຍ. ແມ່ນ. ຖ້າໄດ້ອັນດັບຫ້າເຄິ່ງເດ? ບໍ່ໄດ້ ບາງທີ່ກະອາຈານໜ້າຈະອະນຸຍາດແບບອັນນີ້. ສົມມຸດ ອັນນີ້ອ້າຍສົມມຸດຊື່ໆ ສົມມຸດວ່າທີໜຶ່ງມີຫ້າຄົນ ແລ້ວຕໍ່ໄປນີ້ບໍ່ໄດ້ເລີຍແມ່ນບໍ່? ບໍ່ໄດ້ຂຶ້ນແມ່ນບໍ່? ໂດຍ. ຄັນທີໜຶ່ງຫ້າຄົນແລ້ວມີທີຫຍັງອີກບັດນີ້? ແລ້ວຕໍ່ໄປທີຫຍັງ? ທີສອງ ທີສາມ ທີສີ່ ທີຫ້າກໍໄດ້. ມັນມີທີສອງ ທີສາມອີກບໍ່? ໂດຍ ແບບ ທີໜຶ່ງຮອດຫ້າຄົນລະໃດ? ແບບໄດ້ ແບບຄົນທີ່ແບບໄດ້ທີໜຶ່ງຫັ້ນນະ ແບບທີໜຶ່ງຫາທີຫ້າ ແບບແຕ່ລະເດືອນຫັ້ນນະ. ບາງຄົນກໍໄດ້ແບບເດືອນໜຶ່ງໄດ້ທີໜຶ່ງ ບາງເດືອນກໍໄດ້ທີຫ້າ ຫຼືແບບບາງເດືອນກໍໄດ້ທີສອງ ທີສາມ ຫຍັງປະມານນີ້ກໍໄດ້. ກໍໄດ້ເສີຍ. ໂດຍ ເອົາ ປົກກະຕິນີ້ນ້ອງເສັງປະຈຳເດືອນນີ້ໄດ້ທີເທົ່າໃດແດ່? ອັນໄດ້ທີຫ້າ. ທີຫ້າກໍມີ. ໂດຍ. ທີ 20 ມີບໍ່? ບໍ່ເຄີຍ ບໍ່ເຄີຍຈັກເທື່ອເນາະ. ໂດຍ. ອໍ ຕັ້ງແຕ່ຮຽນຍັງບໍ່ເຄີຍ. ກາຍເກັ່ງແມ່ນບໍ່? ເວົ້າຫຍອກ ເວົ້າຫຍອກ ນ້ອງຕັ້ງໃຈຮຽນ. ມັກວິຊາໃດຫຼາຍທີ່ສຸດ? ໜ້າຈະເປັນອັງກິດ ແຕ່ກໍ ໂອ້ ບໍ່ໄດ້ ແຕ່ກໍມັກ. ຄວາມໝາຍຄືມັກ ແຕ່ວ່າບໍ່ໄດ້ກໍມັກຮຽນເນາະ. ໂດຍ ແຕ່ອ້າຍຄິດວ່າຄົນທີ່ມັກຮຽນ ເຖິງຈະບໍ່ໄດ້ ແຕ່ບໍ່ເກີນຄວາມພະຍາຍາມໃດ໋. ອ້າຍຄິດວ່າ ແຕ່ກ່ອນອ້າຍກໍມັກຄືກັນ ແຕ່ຕອນນີ້ອ້າຍກໍບໍ່ໄດ້ໃຊ້ມັນ. ຖ້າເຮົາເວົ້າດຸໆ ມັນກໍໂອເຄຢູ່. ພາສາອັງກິດມັນແບບບໍ່ແມ່ນພາສາບ້ານເຮົາ ແຕ່ກໍແບບທຸກຄັ້ງຄືແບບມີອັງກິດໄປນຳຫັ້ນນະ ແບບ ແບບເຮົາໃຊ້ໃນຊີວິດປະຈຳວັນ. ໂດຍ ຕ້ອງອ່ານນີ້ອ່ານນັ້ນ ມັນກໍມີອັງກິດປົນໄປນຳ. ແນ່ ໂອ້ ເຮົາກໍຕ້ອງອ່ານໃຫ້ອອກຫັ້ນນະ. ຕອນນີ້ມັກແຕ່ກໍບໍ່ໄດ້ດອກ. ແຕ່ມັກ ແຕ່ມັກ ແຕ່ວ່າບໍ່ເກີນຄວາມພະຍາຍາມດອກນ້ອງເອີຍ. ການຮຽນພາສາ ພາສາທີ່ບໍ່ແມ່ນພາສາເຮົານີ້ນະ ເຮົາ ໜຶ່ງ ອັນນີ້ເຄັດລັບຂອງອ້າຍດອກ ເຄັດບໍ່ລັບ. ແຕ່ກ່ອນຕອນອ້າຍຮຽນເນາະ ອ້າຍຈະໝັ່ນອ່ານ ໝັ່ນອ່ານທີ່ສຸດ ໝັ່ນອ່ານ ໝັ່ນຟັງ ໝັ່ນເວົ້າ ແລ້ວຈະຊິນເອງ ຄ້າຍໆກັບພາສາລາວເຮົານີ້ແຫຼະ. ຕື່ນມາແລ້ວພໍ່ແມ່ກໍເວົ້າປັນເຮົາຟັງເລີຍ ແມ່ນບໍ່? ນັບແຕ່ວ່າ ອີນາງເອີຍ ໄປເອົາກະຕິບເຂົ້າມາແດ່ ເອົາກະໂຕກໃຫ້ແດ່ ເອົາອີ່ສັງກໍເວົ້າໄປຊີ້ ໄປເບິ່ງດູໂຕຄວາຍເຂົ້າກາບໍ່ເຂົ້ານະ ນີ້ມັນເວົ້າຢູ່ຕະຫຼອດ. ພາສາອັງກິດຄືກັນ ຖ້ານ້ອງໝັ່ນຝຶກ ໝັ່ນເວົ້າ ໝັ່ນອ່ານ ຖ້າໂຕໃດບໍ່ໄດ້ມີ dictionary ແລ້ວຊຸມື້ນີ້ຄືມັນງ່າຍ ຄືມີ translator ຢູ່ໃນມືຖື ແມ່ນບໍ່? ໃຊ້ອິນເຕີເນັດແລ້ວກໍພິມເຂົ້າໄປ ຄືມັນແປໃຫ້ເລີຍ. ມັນເປັນແນວນັ້ນ ມັນກໍຊິໄດ້ເອງ ໝັ່ນເວົ້າ ໝັ່ນອ່ານເນາະ. ໂດຍ ຊິໄດ້. ໂອ້ ກະດີໆ ທີ່ໄດ້ອັນນ່າ ຮູ້ຈັກ ຖືວ່າມາເຈີຂອງດີໄດ໋ນີ້ພີ່ນ້ອງ ທີ່ນ້ອງສາວເພິ່ນເປັນຄົນທີ່ຕັ້ງໃຈຮຽນ ຕັ້ງໃຈເກັ່ງ. ເປົ້າໝາຍໃນຊີວິດຂອງອີຫຼ້ານີ້ຮອດໃສ? ຄິດວ່າຊິຮຽນຮອດໃສ? ຍັງບໍ່ຮູ້ເລີຍ. ຍັງບໍ່ຮູ້ເລີຍ. ໂດຍ ໃຫ້ມັນຈົບ ມ.7 ກ່ອນ. ໂດຍ ແລ້ວຈັ່ງວ່າກັນ. ໂດຍ ແຕ່ມີອາຊີບໃນຝັນບໍ່ ວ່າຢາກເປັນຫຍັງ? ຍັງ. ເປັນຟາມເມີບໍ່? ເປັນບໍ່ຟາມເມີ? ຊາວນາ. ຊາວນານີ້ພໍ່ແມ່ພາເປັນມາແຕ່ເກີດແລ້ວເນາະ. ໂດຍ ກໍຢາກປ່ຽນແປງຕົວເອງແດ່ເນາະ ວ່າເປັນຟາມເມີ ວ່າເປັນອາຊີບພາສາອັງກິດເດ້ພີ່ນ້ອງ. ຟາມເມີວ່າຄິດວ່າຊິດີ ຄິດວ່າຊິດີກວ່າເກົ່າ ວ່າທີ່ຈິງກໍຄືເກົ່າຫັ້ນແຫຼະ ເປັນຊາວນາ. ຕັ້ງໃຈຮຽນເນາະ. ດຽວນີ້ອັນບ້ານເຮົານີ້ພັດທະນາຫຼາຍແລ້ວບໍ່? ໂດຍ ກໍຄືແບບມີທາງ ແລ້ວກໍມີນ້ຳ ມີໄຟ ຕອນນັ້ນຄືບໍ່ມີຫຍັງເລີຍ. ສັນຍານອິນເຕີເນັດມີແລ້ວບໍ່? ຍັງ. ດຽວນີ້ຄວາມຕ້ອງການຄື ສັນຍານອິນເຕີເນັດ. ສັນຍານອິນເຕີເນັດ ຈັກໜ້ອຍກໍມາ ຈັກໜ້ອຍກໍມາລະ. ແຕ່ວ່າອອກໄປນອກຫັ້ນແຫຼະ ມີໄດ້ແມ່ນບໍ່? ໂດຍ ອອກໄປ ຖ້າອອກໄປທາງນອກອາດຈະມີ ແຕ່ຢູ່ບ້ານຈະບໍ່ມີເລີຍ. ອີຫຼ້າຮູ້ບໍ່ວ່າບ້ານນີ້ມັນເປັນບ້ານເກົ່າແກ່? ໂດຍ. ບ້ານດັ້ງເດີມແມ່ນບໍ່? ໂດຍ. ແລ້ວມີບໍ່ຄົນຍ້າຍອອກໄປຢູ່ບ່ອນອື່ນແດ່? ມີເດ້. ບ້ານໃໝ່. ຢູ່ ແມ່ນ ຢູ່ ບ້ານໃໝ່. ແຕ່ກ່ອນຄືບ້ານນ້ອງນີ້ໃຊ້ນ້ຳສ້າງເນາະ. ໂດຍ ແລ້ວກໍຕ້ອງໄປຕັກເອົາ. ຕ້ອງໄປຕັກເອົາ ຕັກເອົາກໍບໍ່ມີຮອດນ້ຳ. ແມ່ນ ແລ້ວກໍບັດຮອດຍາມເດືອນ 4 ເດືອນ 5 ມັນຈະແຫ້ງ ມັນບໍ່ມີນ້ຳ. ມີສາຍຫ້ວຍບໍ່? ມີ ແຕ່ກໍແຫ້ງຄືກັນ. ດຽວຕອນນີ້ນີ້ພາອ້າຍຕຽງໄປເບິ່ງໄດ້ບໍ່ ສາຍຫ້ວຍທີ່ເຮົາເຄີຍໃຊ້ຍ້ອນອະດີດ ໂດຍ ຍ້ອນອະດີດເນາະ. ດຽວໃຫ້ນ້ອງຂວັນພາໄປເບິ່ງສາຍຫ້ວຍຈັກໜ້ອຍໜຶ່ງພີ່ນ້ອງ. ຫຼັງຈາກທີ່ສຳພາດນ້ອງຂວັນແລ້ວ ພວກເຮົາກໍຊິໄປຍ້ອນລອຍອະດີດຂອງນ້ອງເພິ່ນທີ່ເຄີຍ ເຂົາເອີ້ນວ່າເຄີຍໃຊ້ຊີວິດມາໃນເມື່ອກ່ອນເນາະ ທີ່ກ່ອນໜ້າທີ່ຈະມີນ້ຳປະປາຊຸມຊົນໃຊ້ ກ່ອນໜ້າທີ່ຈະມີໄຟຟ້າໃຊ້ ກ່ອນໜ້າທີ່ຈະມີເສັ້ນທາງຊອຍຕັດເຂົ້າມາຮອດບ້ານນ້ອງໄດ້ຊົມໃຊ້. ດຽວເຮົາມາຍ້ອນຮອຍອະດີດເກົ່າທີ່ນ້ອງເຄີຍໃຊ້ຊີວິດ ແລ້ວກະໄດ້ໄປຫາບນ້ຳທຸກມື້ພີ່ນ້ອງເອີຍ. ນ້ອງວ່າໃນເມື່ອກ່ອນນີ້ຄືລະດູເດືອນ 4 ເດືອນ 5 ລະດູແລ້ງນີ້ຄືຫານ້ຳຍາກແຮງເນາະ ນ້ຳຫ້ວຍມັນຈະເຄາະຂອດເດ້. ເພິ່ນຈະມາອາບນ້ຳ ຫາບນ້ຳຢູ່ຈຸດນີ້ແຫຼະພີ່ນ້ອງ ນີ້ ຈຸດນີ້ເລີຍເນາະ ໃນເມື່ອກ່ອນ. ແຕ່ຕອນນີ້ນີ້ຄືແຫ້ງຂອດເບິດເລີຍ ບໍ່ມີນ້ຳແມ້ແຕ່ຢົດດຽວເລີຍ. ໂອ້ ຈຸດນີ້ແມ່ນບໍ່ ບ່ອນທີ່ຕັກນ້ຳເມືອໃຊ້? ຖ້າເປັນຕັກນ້ຳເມືອໃຊ້ແມ່ນນ້ຳສ້າງຢູ່ແຖວພຸ້ນ. ອັນນີ້ແມ່ນຊິເປັນຫ້ວຍ ແລ້ວກໍແບບເວລາທີ່ຝົນຕົກມາແລ້ວມັນຈະມີນ້ຳ ແລ້ວກໍຕ້ອງອາບນ້ຳຢູ່ນີ້. ອໍ ມາອາບນ້ຳຢູ່ນີ້. ໂດຍ. ໂອ້ ອັນນີ້ມັນຈະບໍ່ມີນ້ຳ ເພາະວ່າຝົນ ແຫ້ງເບິດເນາະ. ເວລາທີ່ຝົນຕົກຫຼາຍໆ ແລ້ວມັນຈະມີນ້ຳ ເດືອນ 4 ເດືອນ 5 ເນາະ. ອັນນີ້ເພິ່ນເອີ້ນຫ້ວຍຫຍັງເນາະ? ຫ້ວຍຫຍັງ? ເຂົາເຈົ້າເອີ້ນຫ້ວຍນ້ຳພຸງ. ຫ້ວຍນ້ຳພຸງ. ໂດຍ. ຖ້າເດືອນ 4 ເດືອນ 5 ໃນເມື່ອກ່ອນທີ່ວ່ານ້ຳສ້າງກະແຫ້ງນີ້ ໄປຕັກຢູ່ໃສ? ເຂົາເຈົ້າຈະແບບຂຸດນ້ຳສ້າງໃນນີ້ເລີຍ ແບບມັນຂຸດໄປແລ້ວ ແລ້ວມັນຊິມີນ້ຳ ມັນຊິມີບໍ່ນ້ຳອອກມາ. ໂດຍ. ອໍ ແຕ່ໄດ້ໃຊ້ຢູ່ເນາະ ແຕ່ວ່າຕ້ອງໄດ້ຂຸດຢູ່ບ່ອນຫ້ວຍນີ້ ຢູ່ກາງຫ້ວຍນີ້ ແລ້ວກໍມາຫາບເອົາ. ໂດຍ ແມ່ນລະ. ຄັນຊິໃຊ້ໄດປົມນ້ຳຂຶ້ນກໍບໍ່ມີໄຟຟ້າເນາະ ຊ່ວງນັ້ນເນາະ. ບໍ່ມີໄຟຟ້າ. ນ້ອງຈື່ໄດ້ບໍ່ວ່າຈັກປີແລ້ວເອົາໄຟຟ້າເຂົ້ານີ້? ໜ້າຈະ ເອົາເຂົ້າປີໃດ? 2 ປີ ປີນີ້ 2 ປີນີ້ ເຂົ້າປີ 2023. ໂດຍ. ໜ້າຈະ 2023 ເນາະ. ເສັ້ນທາງນີ້ເພິ່ນຫາກະຕັດບໍ່? ໂດຍ ຫາກະປີນີ້ແລ້ວ ຕອນຊ່ວງຫຼັງສົງການນັ້ນ. ນ້ຳໃຊ້ເດ? ນ້ຳໃຊ້ແລ້ວກະໄດ້ປີນີ້ຄືກັນ ແຕ່ວ່າ ໄດ້ປີນີ້ຄືກັນ. ເພິ່ນແລ້ວດົນເຕີບແລ້ວເນາະ ໄດ້ປີໜຶ່ງແລ້ວ ແຕ່ວ່າເພິ່ນຫາກະເປີດໃຫ້ນ້ຳໃຊ້ແບບເຕັມໂຕ. ໂດຍ. ໂອ້ ຖືວ່າເກັ່ງຫຼາຍ ເກັ່ງຫຼາຍ ນ້ອງຕອບໄດ້ທຸກຄຳຖາມ ຖືວ່າສະຫຼາດ ສົມແລ້ວທີ່ເສັງ ສົມແລ້ວທີ່ບໍ່ໄດ້ເສັງ. ໄດ້ຜ່ານ ໄດ້ຜ່ານເລີຍ. ກະຮັກສາມູນເຊື້ອນີ້ໄວ້ນ້ອງ ໃຫ້ນ້ອງຕັ້ງໃຈຮຽນແບບຊີ້ຕະຫຼອດໄປເນາະ. ອ້າຍເຊື່ອວ່ານ້ອງເປັນຄົນສະຫຼາດ ແລ້ວກະຍັງກ້າວໄກໃນໜ້າທີ່ການງານ ຫຼືວ່າໄປເຮັດວຽກເຮັດງານອີ່ຫຍັງກະໜ້າຈະສະຫຼາດສ່ອງໃສຢູ່ ແລ້ວກະເປັນຄົນທີ່ມີໝູ່ຫຼາຍຢູ່ບໍ່? ມີໝູ່ນີ້ຫຼາຍ. ໜ້າຈະອັດທະຍາໄສດີສົມຄວນເລີຍ. ນ້ອງນີ້ກໍເປັນຄົນກ້າປາກກ້າເວົ້າເນາະ ທັງໆທີ່ເຫັນອ້າຍຄັ້ງແລກແມ່ນບໍ່? ໂດຍ ຄັ້ງແລກບໍ່ເຄີຍເຫັນເລີຍ. ບໍ່ເຄີຍເຫັນເລີຍ ແຕ່ວ່າ ເຄີຍເຫັນແຕ່ໃນແບບໂທລະສັບຫຍັງແບບ ແຕ່ເຄີຍເຫັນຢູ່. ໂດຍ ຜ່ານໆໄປເນາະ. ໂດຍ. ຜ່ານໆຢູ່ ກໍມາຊ່ອຍບ້ານເຈົ້າກໍຫຼາຍຄັ້ງຢູ່. ກໍດີແຫຼະນ້ອງເອີຍ ນ້ອງຕ້ອງບໍ່ຢຸດນິ່ງຢູ່ກັບທີ່ ນ້ອງຕ້ອງກ້າວໄກ ກ້າວໄປ ໃຫ້ມີຄວາມຮູ້ ຄັນຊິວ່າລະໃຫ້ອອກຈາກບ້ານ ໄປຫາຄວາມຮູ້ເພື່ອຫຍັງ? ເພື່ອເອົາມາພັດທະນາບ້ານເຮົາ. ໂຕໃດທີ່ບ້ານເຮົາບໍ່ມີ ໂຕໃດທີ່ບ້ານເຮົາຍັງຂາດເຂີນ ກໍບໍ່ວ່າດອກວ່າ ເຮົາໄປຮຽນແລ້ວເຮົາຕ້ອງມາຢູ່ບ້ານເຮົາເພື່ອພັດທະນາບ້ານເຮົາ ບໍ່ແມ່ນເນາະ. ນ້ອງໄປຢູ່ໃສກໍໄດ້ ແຕ່ກໍເອົາຄວາມຮູ້ນັ້ນມາພັດທະນາໃຫ້ຊຸມຊົນເຮົາ ໃຫ້ຊາວບ້ານເຮົາ. ຕັ້ງໃຈຮຽນເດີນ້ອງເດີ. ໄປ ດຽວພາເລາະບ້ານໜ້ອຍໜຶ່ງເນາະ ໃຫ້ນ້ອງ ບ່ອນໃດ ບ່ອນນັ້ນທີ່ເພິ່ນເຮັດນາ ໄປເບິ່ງນາໄປ. ດຽວໃຫ້ນ້ອງຂວັນພາໄປເບິ່ງນາຈັກໜ້ອຍໜຶ່ງ. ຫຼັງຈາກຫັ້ນແລ້ວຈັ່ງວ່າກັນພີ່ນ້ອງ. ດຽວໃຫ້ນ້ອງເມື່ອຍໆ ແລ້ວຈັ່ງຊື້ນ້ຳໃຫ້ນ້ອງກິນເນາະ. ເມື່ອຍຢູ່ບໍ່? ບໍ່ ເພິ່ນຂາຍນ້ຳ ສ່ວນຫຼາຍເຂົາເຈົ້າບໍ່ຂາຍນ້ຳ ເຂົາເຈົ້າມີແຕ່ຂາຍຂະໜົມເດ້. ເພິ່ນມີແຕ່ຂາຍຂະໜົມ ກໍກິນຂະໜົມເວີຍ. ເພິ່ນບໍ່ຂາຍນ້ຳ ເຮົາກໍກິນຂະໜົມເພິ່ນ. ກິນເບິດແລ້ວເຮົາກໍບໍ່ຕ້ອງຈ່າຍເງິນ. ເອົ້າ ເຮົາກໍໄປໃຜໄປມັນ. ແມ່ນໃຜຮັບຜິດຊອບບາດນີ້? ຜູ້ໃດຢູ່ບ້ານ? ຜູ້ໃດຢູ່ບ້ານ? ດຽວໄປເບິ່ງທົ່ງນານ້ອງຂວັນ. ນາເບິດບ້ານ ແຕ່ນານ້ອງນີ້ຢູ່ໃສ? ຢູ່ຕີນບ້ານເລີຍ. ດຽວ ໄປເບິ່ງນານ້ອງ ໄປເບິ່ງນາເຈົ້າເລີຍເນາະ. ໂດຍ. ເອົາ ພີ່ນ້ອງ ດຽວລໍເບິ່ງບັນຍາກາດທົ່ງນາຂອງນ້ອງຂວັນ. ມາທາງນີ້ພີ່ນ້ອງ ມາເບິ່ງນານ້ອງຂວັນຈັກໜ້ອຍໜຶ່ງ. ຖືວ່ານ້ອງກໍເປັນຄົນທີ່ສະຫຼາດຫຼັກແຫຼມສົມຄວນເລີຍເນາະ ສົມແລ້ວກັບເປັນຕົວແທນຂອງໝູ່ບ້ານໃນການໄປຮ່ຳໄປຮຽນ. ກໍໜ້າສົ່ງເສີມເລີຍພີ່ນ້ອງ ໜ້າສົ່ງເສີມໃຫ້ນ້ອງໄດ້ຮຽນສູງໆກວ່ານີ້ເດ້. ຖ້າຫາກວ່ານ້ອງມີທຶນໄປຮ່ຳໄປຮຽນນີ້ ຖືວ່າສຸດຍອດເລີຍເດ້ນີ້. ໂອ້ ບັນຍາກາດທົ່ງນາບ້ານເຈົ້າ ທົ່ງນາເຈົ້າງາມອີ່ຫຼີນ້ອງຂວັນ ງາມ ງາມແຮງ. ແຕ່ກ່ອນຄືໃຊ້ນ້ຳສ້າງລວມເນາະຫຼະເນາະ. ນ້ຳສ້າງລວມມີຈັກບໍ່ເກາະແຕ່ກ່ອນ? ມີສອງ. ມີສອງບໍ່? ສ່ວນບ້ານນີ້ ແລ້ວກໍກາງບ້ານ. ໂອ້ ນີ້ເພິ່ນຫວ່ານເອົາເນາະ. ໂດຍ ແມ່ນ. ເອົານ້ຳມາແຕ່ໃສມາຫວ່ານນີ້ລະ? ຝົນຕົກ. ອໍ ຝົນຕົກມື້ກີ້ນີ້ ແລ້ວກໍເລີຍຫວ່ານເລີຍ. ໂດຍ. ບາງບ່ອນທີ່ເຂົາເຈົ້າບໍ່ໄດ້ຫວ່ານ ເຂົາເຈົ້າກໍຊິສັກເອົາ. ບາງ ຢູ່ແຖວບ້ານນີ້ເຂົາເຈົ້າບໍ່ໄດ້ສັກ ເຂົາເຈົ້າມີແຕ່ຫວ່ານ ແລ້ວກໍຖ້າຝົນຕົກ. ຫວ່ານໄວ້ເລີຍ. ໂດຍ. ໂອ້ ຫາກ ອັນນີ້ນາເຈົ້າບໍ່? ຈັກມີຫຼາຍບໍ່? ມີແຖວນີ້ເນາະ ເຂດຕະການນີ້ລົງມາພຸ້ນເລີຍ. ໂອ້ ເຂດຕະການນີ້ລົງໄປຮອດຕົ້ນໄມ້ພຸ້ນນະ. ໂດຍ ແລ້ວກໍແຖວນັ້ນກໍແມ່ນເບິດເລີຍ. ແມ່ນເບິດເລີຍພຸ້ນນະ. ໂອ້ ນາທົ່ງກວ້າງແທ້. ເຂດເສົາໄຟນີ້ເດ? ຈະເປັນເຂດອັນນີ້ເນາະ ຂຶ້ນໄປແລ້ວບໍ່ແມ່ນ ເຂດນັ້ນລົງ ເຂດໄຮ່ໂຕນີ້ແມ່ນບໍ່? ເຂດແຈນີ້ເລີຍ. ເອົາ ເຂດແຈນີ້ ແຈນີ້ໄປພີ້ ພີ້ ພີ້ ພີ້ເນາະ. ອໍ ແລ້ວລົງໄປຮອດພຸ້ນ ກະກວ້າງເຕີບ. ໂອ້ຍ ວິວທຳມະຊາດທົ່ງນາ ບ້ານນ້ອງຂວັນ ງາມແຮງພີ່ນ້ອງ ກະເປັນຕາສະອອນ. ຄືບັນຍາກາດຢູ່ຈຸດນີ້ນີ້ ຖ້າຜູ້ໃດໄດ້ມາ ໄດ້ມາສຳຜັດນີ້ພີ່ນ້ອງ ມັນຊິວ່າຈັ່ງໃດ ມັນຊິມີແບບຄວາມຮົ່ມເຢັນ ມີຄວາມສົດຊື່ນ ໄດ້ບັນຍາກາດອັນເກົ່າໆ ແບບຊີ້ຫັ້ນນະ. ໝູ່ບ້ານຂອງເພິ່ນນີ້ມີຕົ້ນພ້າວຫຼາຍໆ ຖ້າບໍ່ຕັດຕອນເອົາໄຟເຂົ້າມານີ້ແຮງຫຼາຍແມ່ນບໍ່ນ້ອງຂວັນ? ດີໆ ເພິ່ນກະຈະຢາຍສາຍໄຟຜ່າທົ່ງນາມາເລີຍເນາະ. ພີ່ນ້ອງຄົນໄທເພິ່ນຊິສັງເກດວ່າ ເອົ້າ ວ່າບ່ອນທີ່ມີແລວໄຟອີ່ຫຍັງ ຄືຕັດໄປຕາມນີ້ ຄືໄຟຈະເຂົ້າມາຕາມຫຼັງ ພີ່ນ້ອງເອີຍ. ໝູ່ບ້ານນີ້ຈະເກີດກ່ອນ ຄວາມໝາຍໝູ່ບ້ານນີ້ຕັ້ງມາເປັນຮ້ອຍໆປີແລ້ວ ໄຟຟ້ານີ້ຫາກະເຂົ້າມາປີນີ້. ສະນັ້ນແລ້ວ ການຕັ້ງເສົາໄຟແລວໄຟຈຶ່ງເກີດຕາມຫຼັງເນາະ ຈຶ່ງໄດ້ປັບໄປຕາມພູມມິພາກ ພູມສັນຖານຂອງບ້ານ ປັບໄປຕາມຄວາມເປັນຈິງຂອງບ້ານຫັ້ນນະເນາະ. ມັນກະຊິປະມານນີ້ພີ່ນ້ອງ ມັນຊິບໍ່ຄືກັບໝູ່ບ້ານທີ່ເພິ່ນວາງຜັງເມືອງໄວ້ແລ້ວ ຜັງບ້ານໄວ້ແລ້ວ ເພິ່ນຢາຍສາຍຟືນສາຍໄຟໄວ້ແລ້ວ ບາດຊີ້ລະເພິ່ນກະເປັນລະບຽບເນາະ. ອັນນີ້ເສົາໄຟນີ້ກະຊິໄປຕາມສະພາບສິ່ງແວດລ້ອມຕົວຈິງພີ່ນ້ອງ. ເບິ່ງບັນຍາກາດ ໂອ້ຍ ບ່າວຕຽງຄຳສະອອນແຮງ ຕົວງົວຕົວຄວາຍເນາະ. ຍາມທີ່ດຳນາແລ້ວແບບນານະຂຽວເບິດໃຫ້ງາມ. ໂອ້ ເອົາ ຄັນຊັ້ນແຫຼະ ຖ້າວ່າຢາກໃຫ້ FC ມາ ຢາກໃຫ້ FC ບ່າວຕຽງມາເບິ່ງຕອນຊ່ວງພື້ນທີ່ງາມໆນີ້ ຕ້ອງມາເດືອນໃດ? ງາມແຮງ. ເດືອນ 8. ເດືອນ 8. ໂດຍ. ຕອນນີ້ເດືອນ 5 ເນາະ. ໂດຍ. ໂອ້ ພໍດີເຂົ້າມັນຂຽວໆ. ໂດຍ ແມ່ນແລ້ວ ຕອນທີ່ເຂົ້າມັນຂຽວໆ ມັນຈະງາມ ເພາະວ່າແບບຕາມທົ່ງນີ້ມັນຈະມີແບບເຂົ້າແບບຂຽວເຕັມໄປໝົດ. ອໍ ມັນຊິງາມ. ໂອ້ ຄັນອ້າຍມາອີກນີ້ ນ້ອງຢູ່ເຮືອນຢູ່ບໍ່? ໜ້າຈະຢູ່. ໜ້າຈະຢູ່ຢູ່ເນາະ ບໍ່ໄດ້ໄປໃສເນາະ. ຫຼັງຈາກທີ່ພັກຮຽນແລ້ວກະເຮັດນາຊ່ອຍພໍ່ແມ່. ໂດຍ. ຫຼັງຈາກຮອດເດືອນ 8 ກຽມຊິເຂົ້າໂຮງຮຽນອີກແມ່ນບໍ່? ແມ່ນ. ກະຕ້ອງໄປເຂົ້າໂຮງຮຽນ ເຂົ້າໂຮງຮຽນອີກໜ້ອຍໜຶ່ງ ແລ້ວກະກ່ຽວເຂົ້າ. ປົກກະຕິນີ້ ນ້ອງໄປໂຮງຮຽນນີ້ ນ້ອງຂີ່ລົດຫຍັງໄປ? ຂີ່ລົດຈັກ. ຂີ່ລົດຈັກໄປ. ໂດຍ. ກະຖືວ່າຄອບຄົວນ້ອງກະສາມາດສົ່ງເສີມໃຫ້ລູກຫຼານໄດ້ເຂົ້າໂຮງຮຽນໄດ້ຫັ້ນນະພີ່ນ້ອງ. ເພິ່ນກະຈັດຢູ່ໃນຖານະປານກາງ ກະຊິພໍມີຢູ່ມີກິນ ມີໄຮ່ມີນາ ມີຄວາຍນຳບໍ່ນ້ອງ? ມີ. ເອົ້າ ໂອ້ ເບິ່ງແມ່ເຖົ້າເຮັດຫຍັງພຸ້ນນະ ຜູ້ໆ ປາດໂຕ ພຸ້ນນະ ໄຫຼຍາວໆໄປຕາມຫຼັງລູກຫຼານເພິ່ນເດ້. ໂອ້ ອັນນີ້ເພິ່ນກະຂາຍຢູ່ເດ້ຕອນນີ້. ແມ່ນບໍ່? ໂອ້ ຕອນນັ້ນແຮງຫຼາຍ ຕົວເປັດເພິ່ນນີ້ໃດ໋. ໂດຍ. ແພງບໍ່ ຕົວເປັດບ້ານເຮົາ? ໜ້າຈະບໍ່ໄດ້ແພງເດ້ ເຂົາເຈົ້າຈະຂາຍເປັນໂລເທົ່າໃດ? ໂລຈັກພັນ? ໂລ 70 ຫຼື 80. ອໍ ໂລ 70 80 ໂຕໜຶ່ງກະປະມານ 200,000 ແສນປາຍ 200,000 ພີ່ນ້ອງ. ນີ້ຄືບັນຍາກາດພາບທົ່ງໄຮ່ທົ່ງນາຂອງຢູ່ບ້ານນ້ອງຂວັນ. ກະດີໃຈ ດີໃຈທີ່ໄດ້ຮູ້ຈັກນ້ອງຂວັນ ດີໃຈທີ່ໄດ້ຮູ້ຈັກເດີນ້ອງເດີ. ກະຈື່ອ້າຍໄວ້ ອ້າຍກະຕຽງຄຳ ອ້າຍຕຽງຄຳ. ດຽວອ້າຍມາງວດໜ້າ ອ້າຍກະຊິມາຫຼິ້ນນຳເນາະ. ບາງເທື່ອມາ ບາງເທື່ອມື້ອື່ນມື້ຮືນີ້ມາກະມີເດ້ນີ້. ບໍ່ໄດ້ໄກເດ້ ມື້ອື່ນມື້ຮືບາງເທື່ອມາກະມີ. ຖ້າມານີ້ມີບ່ອນເພິ່ນຂາຍໄກ່ບໍ່? ມີ. ຂາຍຕົວໄກ່ຕົວຫຍັງພໍໄດ້ຕົ້ມກິນແບບຊີ້ນະ. ໂດຍ. ພໍມີຢູ່ເນາະ. ມີຢູ່. ເອົາ ຄັນມີຢູ່ກະດີພີ່ນ້ອງ. ເອົາ ດຽວບ່າວຕຽງຄຳຈະເອົາບັນຍາກາດພາບທົ່ງໄຮ່ທົ່ງນາຢູ່ບ້ານນ້ອງຂວັນໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ. ສຳລັບການມາທ່ອງທ່ຽວບ້ານນາເທີດກະເຊີນຊວນເລີຍເນາະ. ຈັກໜ້ອຍດຽວເພິ່ນດຳນາ ເພິ່ນຫວ່ານກ້າ ເພິ່ນດຳນາແລ້ວເຂົ້າຂຽວໆ ກະມາຫຼິ້ນບ້ານເພິ່ນ. ເພິ່ນວ່າສວຍງາມແຮງອີ່ຫຼີ ຈະສົມກັບຄຳເພິ່ນບອກເລົ່າຫຼືບໍ່ ພີ່ນ້ອງຕ້ອງມາພິສູດດ້ວຍຕົວເອງ. ຕາເວັນແຍງຕາ ເວລາ ຍກຳລັງເຂົ້າແລ້ງ ແກວ່ງຫາງໄລ່ຍຸງໃນຄອກ ສ່ວນຕົວຂອງເຮົາມາຮັບຈ້າງເຂົາຢູ່ເມືອງບາງກອກ ມານອນໄລ່ຍຸງໃນຕຣອກ ຂາຍແຮງສູ້ແບບວັນຕໍ່ວັນ ປານນີ້ບ້ານເຮົາ ກິນເຂົ້າແລງຮ່ວມພາມ່ວນໃຈ ຈ້ຳປົ່ນປາເຂັງແມ່ໄຂ່ ລວກຍອດຜັກໃສ່ຂ້າງບ້ານ ມາເດີກິນເຂົ້າ ສຽງຍາຍເຖົ້າເອີ້ນເອົາລູກຫຼານ ແຕ່ເຮົາຫຼາຍປີທີ່ຜ່ານ ວິ່ງໄລ່ຄວາມຝັນຕໍ່ໄປ.